ມື້ນີ້ຈອຍກະຊິມາຣີວິວໄປຫາແນວກິນຢູ່ໃນປ່າ, ໄປເລາະຫາບັກໝາກປີ ຫາແນວກິນຫຼາຍໆຢ່າງຢູ່ໃນປ່າ ເພື່ອກຽມຊິມາແຕ່ງກິນ ເຮັດແນວກິນໃຫ້ໃນມື້ງານ. ຄືຄອບຄົວຈອຍຈະມີງານໃຫຍ່ໃນປີນີ້ ກໍຄືຈະເຮັດທານໃຫ້ພໍ່ເຖົ້າທີ່ຈາກເຮົາໄປຕັ້ງແຕ່ປີ 2023 ຫາກະຊິມາເຮັດທານໃຫ້ຕອນນີ້ ເພາະວ່າຫາກະຫາເງິນໄດ້. ຄົນໃນຄອບຄົວເຮົາກະຊິພາກັນຈັດທານເຮັດໃຫ້ພໍ່ເຖົ້າ ແລ້ວເຮົາກະ ມື້ນີ້ຈອຍກະເລີຍແບບມີໂອກາດແບບມານຳພີ່ນຳນ້ອງ ມານຳອ້າຍນຳນ້ອງໃນຄອບຄົວເຮົາ ເພື່ອເຂົ້າປ່າມາຫາແນວກິນ ກຽມຊິໄປເຮັດແນວກິນໃນມື້ງານເດ້ທຸກຄົນ. ແລ້ວກະກິນເຂົ້າປ່າໄປນຳ ຄືແບບຫຼາຍຄົນແບບນີ້ຄືແຊບແຮງ. ສຳລັບຜູ້ໃດທີ່ຢາກເບິ່ງຄລິບເຕັມກະກຽມໄປເບິ່ງກັນເລີຍ ວ່າແລ້ວກະໄປເບິ່ງກັນເລີຍ. ສະບາຍດີຕອນເຊົ້າທຸກຄົນ. ຕື່ນເຊົ້າມາກໍຄືກຽມເຂົ້າປ່າໄປຫາແນວກິນເດີ. ມື້ນີ້ໄປນຳກັນຫຼາຍຄົນເລີຍ ສ່ວນຜູ້ຍິງຈຸໝູ່ຄູ່ແບບພີ່ນ້ອງໃນຄອບຄົວ ແລ້ວກໍແມ່ຂອງຈອຍກໍຄືຈະພາກັນເຂົ້າອີກຫ້ວຍໜຶ່ງ ເພື່ອໄປຫາບັກໝາກປີ ແລ້ວກໍຕັດເອົາຕອງ ກຽມຊິໄປໃນມື້ງານເຮັດທານໃຫ້ພໍ່ເຖົ້າຂອງຈອຍ ປະມານວັນທີ 20 21 ນີ້ເດີທຸກຄົນ. ເດືອນນີ້ນີ້ແຫຼະ ເຮັດດ່ວນເລີຍ. ສ່ວນຈອຍເອງກໍຄືກຽມເຄື່ອງ ແລ້ວກໍໄປນຳອ້າຍ ແລ້ວກໍນ້ອງ ແລ້ວກໍແບບອີກນ້ອງຊາຍຂອງແມ່ ແລ້ວກໍໝູ່ອີກຂອງນ້ອງຊາຍອີກຄົນໜຶ່ງ ຄືຈະໄປນຳກັນທັງໝົດຫ້າຄົນ. ເຮົາມັນທີມຜູ້ຊາຍ ທີມຜູ້ຍິງກໍຄືໄປພໍຜູ້ຍິງ ຜູ້ຊາຍກໍໄປພໍຜູ້ຊາຍ ແບບນີ້ເດ້ທຸກຄົນ. ຄືຈະໄປຫາແນວກິນຢູ່ໃນປ່າ ໄປຫາແນວກິນໃນປ່າກໍຄືຈະເຂົ້າຫ້ວຍເດີ ກໍຕ້ອງຜ່ານແມ່ນ້ຳລຳທານກ່ອນ ເພື່ອຈະໄປຫ້ວຍ ກໍຄືຈະໄປອີກຫ້ວຍໜຶ່ງ. ສ່ວນຈອຍຈະໄປນີ້ກໍຄືຈະໄປແມ່ນຫ້ວຍທີ່ເຮົາເຮັດໜອງປາພຸ້ນເດີທຸກຄົນ ຫ້ວຍທີ່ບ່ອນທີ່ຈອຍມັກທ່ຽວໄປເກັບຕະຫອຍ ເອົາຕະປາພຸ້ນລະ. ອັນນີ້ເຮົາໄປອີກຫ້ວຍໜຶ່ງ ສ່ວນແມ່ຂອງຈອຍກໍໄປຫ້ວຍຢູ່ໃນນາເດີ ເຂົາເຈົ້າໄປອີກຫ້ວຍໜຶ່ງ ເຮົາໄປອີກຫ້ວຍໜຶ່ງ. ກຽມຊິໄປຫາບັກໝາກປີ. ອັນນີ້ມັນເຮົາມັນຊິໄປບັກໝາກປີ ສ່ວນຜູ້ຍິງທີ່ໄປມື້ກີ້ຢູ່ແມ່ໆ ແມ່ນເຂົາເຈົ້າຊິໄປເລາະຫາຕັດຕອງ ແລ້ວກໍໝາກປີໄປພ້ອມ. ສ່ວນເຮົາກໍຊິໄປເອົາແຕ່ໝາກປີກະຢ່າແລ້ວ. ໝາກປີທີ່ວ່ານີ້ກໍຄືເຮົາເອົາຕາມປ່າເລີຍເດີທຸກຄົນ ເອົາຢູ່ຕາມປ່າຕາມພູເຂົາ ຄືໝາກກ້ວຍປ່າທີ່ເຮົາບໍ່ໄດ້ປູກພຸ້ນແຫຼະ. ໝາກປີຄືມີຫຼາຍແຮງຕາມປ່ານີ້ ມານີ້ເຫັນແຕ່ຕົ້ນກ້ວຍໂຄດຫຼາຍ ຄືຈັ່ງແມ່ນສວນ ທີ່ຈິງແລ້ວມັນບໍ່ແມ່ນທຸກຄົນ ມັນຈະເປັນຕົ້ນກ້ວຍປ່າຢູ່ບ້ານເຮົາແບບນີ້ແຫຼະ. ຕົ້ນກ້ວຍຄືແບບມີຫຼາຍແຮງນະຢູ່ໃນປ່ານະ ແຕ່ວ່າລະດູນີ້ຄ່ອນຂ້າງຍາກເດີທຸກຄົນ ກວ່າຊິຫາໝາກປີຢູ່ໃນປ່າໄດ້. ສ່ວນຕົ້ນໝາກຫຸ່ງອັນນີ້ທີ່ເຫັນນີ້ມັນຢູ່ໃນສວນຂອງເຮົາ ເຮົາເອົາມາຫວ່ານແລ້ວມັນກໍອອກຄືຫຼາຍແຮງ. ອັນນີ້ກໍຄືມາຮອດໃນຖຽງສະໜຳແລ້ວທຸກຄົນ ຖຽງສະໜຳບ່ອນທີ່ຈອຍມັກມາເກັບຕະຫອຍແຫຼະ ຢູ່ໃນສວນອີກຫ້ວຍໜຶ່ງ. ມາຕອນນີ້ກໍ 10 ໂມງເຊົ້າ ວ່າເຮົາມາເຊົ້າກໍບໍ່ໄດ້ເຊົ້າເດີທຸກຄົນ 10 ໂມງເຊົ້າແລ້ວ ເບິ່ງຍັງບໍ່ມີແດດເລີຍນະ ໝອກໂຄດຫຼາຍ. ຕອນເຊົ້າຢູ່ບ້ານເຮົາຊ່ວງນີ້ນ້ຳໝອກຫຼາຍແຮງເດີທຸກຄົນ 10 ໂມງ 11 ໂມງຍັງມີນ້ຳໝອກຫຼາຍໆ ທ່ຽງພຸ້ນລະຈັ່ງຈະມີແດດເດີ. ມາແຕ່ລະມື້ຊ່ວງນີ້ນະ ຄືພາກັນເຂົ້າປ່າໄປຫາບັກໝາກປີແບບນີ້ທຸກຄົນ ເບິ່ງນະ ມາໃນຫ້ວຍຄືຕົ້ນກ້ວຍຫຼາຍແຮງແບບນີ້ ຄືໂຄດຫຼາຍ. ແຕ່ວ່າລະດູນີ້ມັນໝາກປີຈະບໍ່ຄ່ອຍມີເດີ ລະດູນີ້ແມ່ນຕົ້ນກ້ວຍ ຕົ້ນໝາກປີນີ້ຄືຈະບໍ່ຄ່ອຍອອກ ບໍ່ຄ່ອຍມີ. ພໍແຕ່ແລເຫັນໝາກປີເທົ່ານັ້ນແຫຼະ ກະຄືແລ່ນພາໄປຕັດເລີຍແບບນີ້ ພໍແຕ່ແລເຫັນໝາກປີກໍພາກັນລົງໄປຕັດເລີຍ ເພາະວ່າຢ້ານຊິບໍ່ໄດ້ໝາກປີ ເພາະວ່າລະດູນີ້ຄ່ອນຂ້າງຍາກແຮງຫາໝາກປີ. ສ່ວນຈອຍມານີ້ກໍເຫັນມີກົກໜຶ່ງ ພໍດີເຂົາເຈົ້າຍັງຂຶ້ນມາຢູ່ລຸ່ມ ສ່ວນຈອຍຂຶ້ນມາໄວ ຈອຍມາຮອດກ່ອນ ຈອຍກໍບັກລົງ ບັກລົງໝາກປີຕົກ ເຂົາອ້າຍຂອງຈອຍກໍພາກັນລົງໄປເກັບ. ສ່ວນນີ້ເຮົາກໍເລາະແລ່ເບິ່ງທຸກຄົນ ຄືໂຄດຍາກແທ້ກໍ ມາຫາໝາກປີລະດູນີ້ຈັກອີ່ຫຍັງ ໂຄດຍາກນະ ເພາະມັນບໍ່ແມ່ນລະດູໝາກປີໝາກກ້ວຍອອກເດີ ລະດູນີ້ເປັນລະດູທີ່ໝາກກ້ວຍໝາກປີຢູ່ໃນປ່າບໍ່ຄ່ອຍອອກ ໝາກກ້ວຍຢູ່ບ້ານກໍບໍ່ຄ່ອຍມີຄືກັນ. ສ່ວນຫຼາຍໝາກກ້ວຍມັນຈະອອກຕັ້ງຊ່ວງລະດູຝົນບໍ ໝາກກ້ວຍໝາກປີມັກຈະອອກທຸກຄົນ. ອັນນີ້ມາກໍມາບັກໝາກກ້ວຍ ວັນນີ້ພັດມີໝາກກ້ວຍສຸກພ້ອມທຸກຄົນ ບັກໝາກປີ ໝາກກ້ວຍສຸກ ແຕ່ວ່າໝາກກ້ວຍສຸກ ໝາກກ້ວຍປ່າແບບນີ້ເຮົາຈະກິນບໍ່ໄດ້ເດີທຸກຄົນ ເພາະວ່າທາງໃນມັນຈະມີແຕ່ແກ່ນເຕັມໄປໝົດເລີຍແຫຼະ. ເຮົາຈະກິນໄດ້ແຕ່ປີເດ້ ໝາກກ້ວຍປ່າຈັ່ງຊີ້ນະ ໝາກມັນຈະກິນບໍ່ໄດ້ ບໍ່ເປັນກິນ ທາງໃນມັນຈະມີແຕ່ແກ່ນໝົດ ມີແຕ່ສັດປ່າກິນເທົ່ານັ້ນ ຄົນແທ້ກໍບໍ່ກິນ. ໝາກກ້ວຍປ່າຈັ່ງຊີ້ກິນໄດ້ແຕ່ປີມັນ. ອັນນີ້ກໍຄືຈະເປັນໝາກກ້ວຍປ່າເດີທຸກຄົນ ເຮົາບໍ່ໄດ້ປູກເລີຍ ຢູ່ບ້ານເຮົາກໍຄືແບບຢ່າງວ່າແຫຼະ ຢາກກິນອີ່ຫຍັງເຮົາກໍພຽງແຕ່ຂະຫຍັນເຂົ້າປ່າເພື່ອຫາກໍໄດ້ກິນແລ້ວ. ຄັນເຮົາຂີ້ຄ້ານ ເຮົາຈະຢູ່ໃສກໍບໍ່ໄດ້ກິນດອກ ບໍ່ວ່າຈະຢູ່ໃນເມືອງ ບໍ່ວ່າຈະຢູ່ບ້ານນອກກໍຄືກັນ ຄັນເຮົາຂີ້ຄ້ານນີ້ກໍຄືບໍ່ໄດ້ກິນ. ທຸກຢ່າງກໍຄືແບບຕ້ອງລົງມືຫາເອົາມັນຈັ່ງໄດ້ກິນ. ແຕ່ຢູ່ບ້ານເຮົາມັນສະບາຍຢູ່ບ່ອນທີ່ວ່າບາງຢ່າງເຮົາກໍບໍ່ໄດ້ປູກ ເຮົາກໍໄດ້ກິນ ຄືແບບນີ້ແຫຼະ ເຮົາບໍ່ໄດ້ປູກເລີຍ ເຮົາມາເຂົ້າປ່າເຮົາກໍໄດ້ກິນແລ້ວ. ຢາກກິນຜັກ ຢາກກິນໜໍ່ ກໍພຽງແຕ່ເຂົ້າປ່າກໍໄດ້ກິນແລ້ວ ເພາະວ່າຜັກໜໍ່ອີ່ຫຍັງແບບນີ້ເຮົາກໍບໍ່ໄດ້ປູກນະ ຢູ່ບ້ານເຮົາມີແຕ່ບາງຊະນິດເທົ່ານັ້ນທີ່ເຮົາໄດ້ປູກ. ສ່ວນຫຼາຍມັນຈະບໍ່ໄດ້ປູກ ມັນຫາກິນຕາມປ່າແບບນີ້. ອັນນີ້ມັນ ທຸກຄົນຜູ້ໃດບໍ່ເຊື່ອວ່າທາງໃນມັນມີແກ່ນ ດຽວຈອຍໃສ່ເບິ່ງເດີ ໝາກກ້ວຍວ່າເປັນຈັ່ງໃດທາງໃນມັນ. ອັນນີ້ໝາກຖົ່ວຍັງບໍ່ທັນແກ່ເທື່ອເດີ ຈະຊິຕັດໃຫ້ເບິ່ງທາງໃນວ່າມັນເປັນຈັ່ງໃດ. ຄືທຸກຄົນແບບນີ້ເລີຍ ແກ່ນໂຄດຫຼາຍນະທາງໃນນະ ຄັນວ່າມັນແກ່ມາກະດຳປີເລີຍ ທາງໃນນີ້ເຮົາກິນບໍ່ໄດ້ເດີ. ເພາະສະນັ້ນເຮົາກໍຄືຈະຕັດກິນໄດ້ແຕ່ປີມັນ ທາງໃນມັນຈະກິນບໍ່ໄດ້ ມັນມີແກ່ນຈັ່ງຊີ້ເລີຍ. ອັນນີ້ຍັງອ່ອນເດີ ຖ້າມັນແກ່ກະແກ່ນຈະດຳໝົດເລີຍ. ອັນນີ້ຄືຍັງອ່ອນ ມີແຕ່ສັດປ່າເທົ່ານັ້ນທີ່ກິນໄດ້ ໝາກກ້ວຍປ່ານີ້ຈະ ຄົນແທ້ຈະແມ່ນກິນແຕ່ປີມັນ. ຫຍວກກ້ວຍສະໄໝກ່ອນພາກັນກິນ ແຕ່ສະໄໝນີ້ ເດັກນ້ອຍສະໄໝນີ້ຈະບໍ່ມີຜູ້ໃດກິນຫຍວກກ້ວຍ. ຈ້ອຍເອງກໍຍັງບໍ່ເຄີຍກິນຈັກເທື່ອຫຍວກກ້ວຍ ບໍ່ຮູ້ວ່າເຂົາເຮັດກິນແນວໃດ. ດຽວມື້ໜ້າຈ້ອຍຊິລອງເອົາໄປກິນເບິ່ງຫຍວກກ້ວຍ. ທຸກຄົນເບິ່ງແມ ພໍແຕ່ມາຮອດປ່າເລິກພູເຂົາສູງ ເປັນຄັ້ງແລກຂອງຈ້ອຍມາຮອດໃນປ່າ ເອົ້າ ມີຜັກໜັງເລີດໂຄດຫຼາຍນະ. ຜັກອີເລີດຄືຈັ່ງແມ່ນສວນນີ້ເຮົາບໍ່ໄດ້ປູກເລີຍທຸກຄົນ ມັນຫັກອອກບໍ່ຈັກ ເບິ່ງແມ ໂຄດຫຼາຍແຮງເລີຍ. ໂອ້ຍ ຈົນເປັນດົງໂຄດກວ້າງທຸກຄົນ. ຈ້ອຍມາແບບວ່າບໍ່ເຄີຍມາເຫັນແບບນີ້ຈັກເທື່ອ. ອັນນີ້ເປັນຄັ້ງແລກນະທີ່ຈ້ອຍເຂົ້າປ່າມາແລ້ວມາເຫັນປ່າຜັກອີເລີດ ຈົນວ່າໂຄດງາມ ແບບຄັນເຮົານັ່ງຖ່າຍຮູບນີ້ຄືຈະງາມແຮງ ຄືແບບວ່າຄືຈັ່ງແມ່ນສວນອັນດອກໄມ້ນະທຸກຄົນ. ຜັກອີເລີດໂຄດຫຼາຍ ຄືຈັ່ງເຫັນນີ້ແຫຼະ ຫຼາຍແທ້ຫຼາຍວ່າ. ຂະໜາດນີ້ເຮົາບໍ່ໄດ້ປູກເດ້ນີ້ ຍັງມີໃຫ້ກິນ. ຕໍ່ມາເຫັນໝາກງົວອ່ອນ ທຸກຄົນກໍເລີຍພາກັນມາເອົາໝາກງົວອ່ອນນຳ ເພື່ອວ່າເອົາໝາກງົວຊິໄປກິນມື້ສວຍ ເພາະວ່າເຮົາເອົາແຈ່ວມາເດ້ ເອົາແຈ່ວເອົາເຂົ້າມາ ແຕ່ວ່າບໍ່ໄດ້ເອົາແນວກິນມາ. ເຮົາມາປ່າຢູ່ແລ້ວ ເຮົາກໍຕ້ອງເອົາແຕ່ແຈ່ວກັບເຂົ້າມາກໍໄດ້ແລ້ວ. ຢາກກິນຫຍັງກໍຫາກິນຕາມປ່າຕາມຫ້ວຍ ແມ່ນ້ຳລຳທານແບບນີ້ກໍໄດ້ກິນແລ້ວນະ. ຢູ່ບ້ານເຮົາກໍຄືສ່ວນຫຼາຍເຂົ້າປ່າຈະປົວແຕ່ເຂົ້າ ແລ້ວກໍແຈ່ວກໍພໍ ເພາະວ່າເຂົ້າປ່າແລ້ວແນວກິນມັນບໍ່ອຶດ ຢາກກິນຫຍັງກໍຫາເອົາແບບນີ້ນະ. ອັນນີ້ກໍມາບັກໝາກປີອີກທຸກຄົນ.ໝາກປີກໍຈະມີສອງຊະນິດເດີ ຢ່າງທີ່ ບໍ່ແມ່ນມີສອງຊະນິດ ມີຫຼາຍຊະນິດເລີຍຢູ່ບ້ານຈ້ອຍ. ອັນນີ້ຈະເປັນໝາກປີອັນກ້ວຍທຳມະຊາດ ອັນຊະນິດທີ່ນີ້ ຊະນິດນີ້ຈະແຊບແຮງເລີຍນະທຸກຄົນ ເອົາໄປເຮັດແນວກິນ. ສ່ວນຊະນິດແລກທີ່ຈ້ອຍເອົາມື້ກີ້ຫັ້ນຈະເອີ້ນໝາກກ້ວຍຜາງເດີ ຈະຄ້າຍໆໝາກກ້ວຍບ້ານ ຈະອອກເປັນສຸມ. ສ່ວນໝາກກ້ວຍອັນນີ້ມັນຈະອອກໄປຕາມຮາກເດີ ຕົ້ນກ້ວຍທີ່ຈ້ອຍມາຕັດເອົາປີອັນແບບຊະນິດນີ້ນະ ມັນຈະອອກຕາມຮາກ ຮາກຍາວໄປຮອດໃສ ໝາກກ້ວຍໝາກປີມັນກໍອອກໄປຕາມນັ້ນ. ຕົ້ນກ້ວຍກໍຍາວໄປຮອດບ່ອນນັ້ນນີ້ ມັນອອກໄປຕາມຮາກຄືຈັ່ງໜໍ່ໄມ້ຂົມ. ອັນນີ້ກໍຄືພາກັນໄປບັກມາດົນສັກພັກໜຶ່ງແລ້ວ ເມື່ອຍກໍພາກັນມານັ່ງພັກ ພາກັນນັ່ງພັກນັ່ງເຊົາ ແລ້ວກໍເບິ່ງຕົ້ນໝາກປີແຕ່ລະຄົນວ່າຜູ້ໃດໄດ້ຫຼາຍຜູ້ໃດໄດ້ໜ້ອຍ ແລ້ວກໍຊິນັ່ງພັກຜ່ອນຈັກໜ້ອຍໜຶ່ງກ່ອນທຸກຄົນ. ຫຼັງຈາກດີເມື່ອຍແລ້ວກໍຈະໄປຫາຕໍ່. ອັນນີ້ກໍຕ້ອງນັ່ງພັກຜ່ອນກ່ອນ. ຄົນອື່ນເຂົາກໍເອົານ້ຳມານຳເພື່ອກິນນ້ຳນູ້ນນີ້ນັ້ນ ແຕ່ສຳລັບຈ້ອຍແທ້ໄປປ່ານີ້ຈ້ອຍຈະບໍ່ຄ່ອຍປົວນ້ຳເລີຍທຸກຄົນ ເພາະວ່າຈ້ອຍເວລາເຂົ້າປ່ານີ້ບໍ່ເຊື່ອຊິຢາກກິນນ້ຳກໍ ຂຶ້ນພູເຂົາໂດຍ ອັນຂຶ້ນພູລົງພູຕະຫຼອດ ຄົນອື່ນກິນນ້ຳ ຈ້ອຍບໍ່ຮູ້ສຶກຢາກນ້ຳເລີຍ ຈ້ອຍຈະບໍ່ຄ່ອຍກິນຮອດນ້ຳນະ ກໍເລີຍແບບບໍ່ເອົານ້ຳມາ. ອັນນີ້ໝາກປີທີ່ແບບມັນກຳລັງຫາອອກເລີຍທຸກຄົນ. ອັນນີ້ຈະເປັນນ້ອງຊາຍຂອງແມ່ເຮົາ ນ້ອງຊາຍຫຼ້າ ນ້ອງຊາຍຫຼ້າຂອງແມ່ເຮົາ. ສ່ວນອັນນີ້ກໍຄືໝາກປີທີ່ເຮົາບັກລົງມາທຸກຄົນ ເຮົາບັກຢູ່ເທິງແລ້ວມັນກໍຕົກມາໃນຫ້ວຍເລີຍເດ້ ເພາະວ່າມັນເປັນພູເຂົາຢູ່ແລ້ວ ບັກຢູ່ທີ່ສູງມັນກໍຕົກມາທີ່ເຕ້ຍ. ຕໍ່ມາກໍຄືມາເຫັນດອກບົງເລນ ອັນນີ້ຈະເປັນດອກບົງເລນທີ່ຢູ່ໃນກາງຫ້ວຍຄືກັນ. ນ້ອງຊາຍຂອງຈ້ອຍບອກວ່າ ຢາກກິນແຮງດອກບົງເລນ ຕອນໃດນໍຈະຈວບ ພໍໄປເອົາມາ ມາດົນຈັກພັກໜຶ່ງກໍມາຈວບແລ້ວດອກບົງເລນ ກໍເລີຍປິດເອົາດອກບົງເລນນຳ ເພາະວ່າເອົາໄປກັບແຈ່ວ. ດອກບົງເລນນີ້ກໍຄືຈະແຊບແຮງເລີຍທຸກຄົນ ເອົາໄປກັບແຈ່ວນະ. ສຳລັບຜູ້ໃດມັກກໍຄືຈະແຊບ ມັນຈະຂົມອ່ອນໜ້ອຍໜຶ່ງ. ສຳລັບຈ້ອຍກໍມັກຄືກັນ ແຕ່ກ່ອນຈ້ອຍກໍບໍ່ເຄີຍກິນ ພໍໄດ້ກິນແລ້ວຮູ້ສຶກວ່າມັນແຊບແຮງທຸກຄົນ ກໍເລີຍວ່າເຫັນຕອນໃດກໍຄືເອົາຕະຫຼອດ. ຕໍ່ມາຈ້ອຍກໍໃຫ້ນ້ອງຊາຍເປັນຄົນຈັບກ້ອງໃຫ້ ຈ້ອຍກໍເປັນຄົນບັກໝາກປີທຸກຄົນ. ໝາກປີອັນນີ້ກໍຄືໝາກໃຫຍ່ແຮງ ເບິ່ງຕົ້ນກໍໂຄດໃຫຍ່ນະ ຕົ້ນກ້ວຍປ່າເດີ ອັນນີ້ໂຄດຕົ້ນໃຫຍ່ເລີຍ. ໝາກປີກໍໝາກໃຫຍ່ແຮງແບບນີ້ເລີຍທຸກຄົນ. ແລ້ວຈ້ອຍອັນບໍ່ເຫັນເດ້ວ່າມີອີກໝາກໜຶ່ງຢູ່ຂ້າງ ແລ້ວຈ້ອຍກໍບັກເອົາແຕ່ຕົ້ນດຽວ ແລ້ວຈ້ອຍກໍວ່າຊິກັບ ບັດນ້ອງຊາຍພັດບອກຈ້ອຍວ່າ ຍົກມືຂຶ້ນເທິງເບິ່ງ ຊິໃຫ້ເບິ່ງຢູ່ເທິງວ່າຊັ້ນ. ຍົກມືຂຶ້ນເບິ່ງ ນ້ອງຊາຍຊູມໄປທຸກຄົນ ເຫັນຕົ້ນນັ້ນກະໂຄດໝາກໃຫຍ່ ໝາກປີ ແຕ່ວ່າຕົ້ນນັ້ນຈ້ອຍບໍ່ເຫັນ ມີແຕ່ນ້ອງຊາຍເຫັນ. ມາຈ້ອຍອັນ ມາເບິ່ງຄລິບທີ່ນ້ອງຊາຍອັນຖ່າຍໃຫ້ ເອົ້າ ສະຫຼຸບຢູ່ຫັ້ນກໍມີ ແຕ່ສຸດທ້າຍເຮົາບໍ່ໄດ້ຕັດຕົ້ນນັ້ນຊ້ຳ ເພາະວ່ານ້ອງຊາຍບໍ່ບອກເຮົາຊ້ຳວ່າຢູ່ຫັ້ນມີຕົ້ນໝາກປີ ເນື່ອງຈາກວ່ານ້ອງຊາຍເຮົາຢາກກິນເຂົ້າແຮງ ລາວບໍ່ຢາກເຮັດຫຍັງເລີຍ. ຕອນນີ້ລາວບອກວ່າເມື່ອຍ ເມື່ອຍ ລາວບໍ່ເວົ້າເດ້ຢາກກິນເຂົ້າ. ເຮົາຖາມຢາກກິນເຂົ້າບໍ່ ລາວວ່າແຕ່ວ່າບໍ່ຢາກ ລາວເມື່ອຍຊື່ໆວ່າຊັ້ນ. ພໍມາຮອດທີ່ປຶບ ເຮົາພາກັນມາຫາເຂົ້າກິນເຂົ້າ ໂອ້ຍ ລາວຈົນໂຄດໄວນະທຸກຄົນ ຢ້ານແຕ່ຊິບໍ່ໄດ້ກິນ. ອັນນີ້ກໍຄືພາກັນກິນເຂົ້າທຸກຄົນ ກໍຢ່າງວ່າແຫຼະ ພາກັນເອົາແຈ່ວຢູ່ບ້ານມາ ແຕ່ລະຄົນກໍມີແຕ່ເອົາແຈ່ວ ແລ້ວກໍເອົາເຂົ້າມາ ແລ້ວກໍເອົານ້ຳ ນ້ຳບໍ່ເອົາມາກໍໄດ້ ກິນຢູ່ໃນຫ້ວຍກໍມີຄືກັນ ໃນຫ້ວຍບ່ອນອັນທີ່ເຮົາກິນເຂົ້ານີ້ຈະຢູ່ແຄມຫ້ວຍເລີຍທຸກຄົນ ຫ້ວຍທີ່ມັນຈະເປັນຫ້ວຍນ້ອຍ ແຕ່ວ່າມີນ້ຳໄຫຼຕະຫຼອດທັງປີເລີຍເດີ. ແນວກິນກໍມີຫຼາກຫຼາຍຢ່າງ ກັບແຈ່ວກໍຄືແຊບແຮງ. ນີ້ທາງຫຼັງກໍຈະເປັນຫ້ວຍນ້ອຍໆທຸກຄົນ ຫ້ວຍນ້ອຍໆນີ້ກໍຄື ມັນຈະເອີ້ນວ່າຫ້ວຍນ້ອຍ ທີ່ຈິງແລ້ວນ້ຳບໍ່ເຄີຍຂາດເດີ ມີນ້ຳໄຫຼຕະຫຼອດທັງປີເລີຍເດ້ ເພາະວ່າມັນມີແຕ່ຕົ້ນໄມ້ໃຫຍ່ນະ ມັນກໍເລີຍມີນ້ຳໄຫຼຕະຫຼອດທັງປີ. ອັນ ອັນນີ້ຈະເປັນຫ້ວຍກິນນ້ຳຂອງໝູ່ບ້ານເຮົາ. ໝູ່ບ້ານເຮົາກໍຄືຈະພາກັນເອົາສາຍນ້ຳມາຕໍ່ນ້ຳຢູ່ພີ້ ເພື່ອໄປປ່ອຍໃນໝູ່ບ້ານ ແລ້ວກໍມີນ້ຳກິນຕະຫຼອດທັງປີແບບນີ້ນະ. ອັນນີ້ກໍຄືໄດ້ເວລາກັບແລ້ວທຸກຄົນ. ຫຼັງຈາກກິນແລ້ວກໍຄືເບິ່ງແຕ່ລະຄົນກໍພໍໜັກພໍສົມຄວນ, ໝາກປີກໍເຕັມຖົງ ແລ້ວກໍພາກັນເປ້ກັບບ້ານ. ອັນນີ້ຜູ້ຊາຍທີ່ມາທັງໝົດຫ້າຄົນນີ້ໂສດໝົດເລີຍເດີ, ບໍ່ມີຜູ້ໃດຍັງ ຜູ້ໃດກໍຍັງບໍ່ທັນແຕ່ງງານເທື່ອ, ໂສດໝົດເລີຍ. ອັນນີ້ພໍມາຮອດຖຽງນາກໍຊິພາມາເບິ່ງອີກເທື່ອໜຶ່ງທຸກຄົນ. ນີ້ຕອງ ສ່ວນແມ່ໆທີ່ໄປເລາະຕັດມາ, ອັນນີ້ຕອງໃບກ້ວຍເດີ. ສ່ວນເຮົາກໍຄືແບບບັກໝາກປີ. ສຳລັບຄລິບນີ້ກໍຊິໄດ້ຂໍຈົບສ່ຳນີ້ທຸກຄົນ, ແລ້ວຖ້າເບິ່ງຄລິບມື້ງານເດີວ່າເປັນຈັ່ງໃດ ກໍຊິຖ່າຍໃຫ້ເບິ່ງອີກທີໜຶ່ງ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ, ແລ້ວກໍໄປ ບາຍບາຍ.